ຂົນສົ່ງກະໄດ້ ເບິ່ງແຕ່ຫົວນີ້ ມັກມາສົ່ງເຄື່ອງຕອນກາງຄືນຫັ້ນນະ ລະບັກຫຍັງກາງແກະບໍ່ຮັບເນີ ກະຢາກຮັບຫັ້ນນະ. ນີ້ ສັ່ງແຕງມາອີກລະ ອັນຊຸດນີ້ສາມໜ່ວຍ 90 ບາດເດີ. ຄຸ້ມແທ້ຄຸ້ມວ່າ ໜ່ວຍບັກໃຫຍ່ໆ ແຕງໄຮ່ບ້ານເຮົາຫັ້ນນະ. ແຕ່ວ່າຢູ່ໄທພີ້ເຂົາເຈົ້າປູກຢູ່ບົນດອຍຫັ້ນນະ ດຽວຊິຕຳກິນອີກ. ແລ້ວກະມີໝາກມັນນະ ໝາກແມ່ນຫຍັງບ້ານເຮົາ ແຕ່ມັນເປັນໝາກໃຫຍ່ໆນະ ມັນມີອັນ ຄືວ່າອ່ອນໆໄປ ໜ່ວຍໃຫຍ່ແທ້ໃຫຍ່ວ່າ ດຽວຊິແກະໃຫ້ເບິ່ງເດີ. ປານວ່າໝາກໂປ່ມເລີຍນະ ຄວາມໃຫຍ່ ມັນເປັນສົ້ມ ດຽວຊິກິນ. ເອົ້າ ເຂົາຄືວ່າບໍ່ແຖມອັນນັ້ນ ພິກເກືອ ບໍ່ມີຊະ. ນີ້ ອັນນີ້ນິ້ມໆ ໂອ້ຍ ຢາກເດ້ ແຕ່ກະບໍ່ໄດ້ ມັນກາງຄືນລະ. ໝາກ ຮູ້ສຶກວ່າມັນເລະໆ ແລ້ວມັນບໍ່ແຂງແລ້ວນະ. ໂອເຄຢູ່ ໄດ້ສ່ຳນີ້ກະເອົາລະ ດຽວໄປນອນກ່ອນ.